ໄລ່ວຽກໄລ່ງານນະພີ່ນ້ອງເອີຍ ເຮັດຮົ້ວນາພີ່ນ້ອງ ເພາະວ່າມັນເຂົ້າລະດູການທຳນາແລ້ວເດ້ພີ່ນ້ອງ ເຮົາກໍຕຽມເຮັດຮົ້ວໄວ້ເນາະ ເພາະວ່າດຽວຖ້າເຫັດອອກ ເຮົາຊິບໍ່ໄດ້ໄປເກັບເຫັດ ເຮົາກໍຕ້ອງຕຽມເຮັດໄວ້ນຳພີ່ນ້ອງ ເຮັດຂະຍອຍເຮັດໄປເທື່ອລະເລັກເທື່ອລະນ້ອຍພີ່ນ້ອງ ພຸ້ນ ຍັງຮົ້ວປາຍນາອີກພີ່ນ້ອງ ຮົ້ວນາ ອັນນີ້ຢູ່ທາງຂ້າງບ້ານຂອງເຮົາເນາະພີ່ນ້ອງ ພຸ້ນ ພໍ່ບ້ານເພິ່ນໄປຂົນເອົາຫຼັກຮົ້ວຢູ່ທາງປາຍນາພຸ້ນພີ່ນ້ອງ ເຮົາກໍຂຸດຫຼັກຮົ້ວຖ້າຢູ່ກັບລູກສາວພີ່ນ້ອງ ນີ້ ບາຍບາຍ ບາຍບາຍນະ ເຮັດຮົ້ວ ໄດ້ວຽກໄດ້ງານພີ່ນ້ອງເອີຍ ເຮັດໄວ້ ດຽວເຮັດບາດດຽວພ້ອມກັນມັນກໍເມື່ອຍເນາະພີ່ນ້ອງເນາະ ເຮົາກໍຂະຍອຍເຮັດໄປເລື້ອຍໆ ເທື່ອລະເລັກເທື່ອລະນ້ອຍ ແຕ່ລະມື້ເນາະ ສະສົມໄປ ມັນກໍແລ້ວເອງພີ່ນ້ອງ ນີ້ ຮົ້ວ ເຮັດເສົາບັກໃຫຍ່ເລີຍພີ່ນ້ອງປີນີ້ ເພາະວ່າແຕ່ລະປີຫັ້ນເສົານ້ອຍ ຄືຢູ່ທາງຫຼັງເນາະ ທີ່ເຫັນຫັ້ນ ບໍ່ໄຫວ ປວກກໍຂຶ້ນພີ່ນ້ອງ ປວກກໍຂຶ້ນ ງົວຄວາຍເລາະຮົ້ວ ເຂົ້າໄຮ່ເຂົ້ານາຫຼາຍພີ່ນ້ອງເອີຍ ປີນີ້ເຮັດຫຼັກບັກໃຫຍ່ເລີຍ ນີ້ ຈັດຫຼັກບັກໃຫຍ່ເລີຍພີ່ນ້ອງເອີຍ ຍັງທາງປາຍນາອີກ ໂອ້ ຢູ່ທາງປາຍນາເຮົາ ກໍຊິໄປຕັດຫຼັກມາໃສ່ຄືເກົ່າອີກພີ່ນ້ອງ ເວລາໄປເກັບເຫັດ ຫຼືໄປເກັບດອກກະຈຽວ ເຮົາກໍຊິໄປຕັດຫຼັກຮົ້ວມາໄວ້ນຳ ເພື່ອຊິໄປເຮັດຮົ້ວທາງປາຍນາ ໂອ້ ທີ່ເຮົາເຫັນຄືປ່າ ຄືປາຍນາຂອງເຮົາພີ່ນ້ອງ ໂອ້ ປາຍນາ ອັນນີ້ລອບໆນາເຮົາ ຕົ້ນໝາກຫວ້າ ໝາກຫວ້າສຸກເຕັມຕົ້ນເລີຍພີ່ນ້ອງ ຈັ່ງຊີ້ແຫຼະພີ່ນ້ອງເອີຍ ວິຖີຊີວິດບ້ານເຮົາ ຍາມເຮັດໄຮ່ເຮັດນາກໍໄດ້ເຮັດ ເພາະວ່າຖ້າບໍ່ເຮັດນີ້ພີ່ນ້ອງເອີຍ ເຂົ້າກໍແພງຫຼາຍ ຂອງກິນຂອງຢາກແພງຊ່ວງນີ້ເນາະ ເປັນຊ່ວງທີ່ນ້ຳມັນແພງ ຂອງກິນທຸກຢ່າງ ຜົນລະໄມ້ໝາກໄມ້ແພງເບິດພີ່ນ້ອງເອີຍ ປີໜ້ານີ້ຄືເຂົ້າຊິແພງຄັກເລີຍ ເພາະວ່າປີນີ້ນ້ຳມັນມັນແພງຫຼາຍນະພີ່ນ້ອງ ເຂົ້ານ້ຳມັນອາດຊິແພງປີໜ້າ ຄິດວ່ານະ ເພາະວ່າຄົນເຮັດໄຮ່ເຮັດນາຊ່ວງນີ້ກໍບໍ່ຄ່ອຍໄດ້ເຮັດປານໃດເນາະ ບໍ່ໄດ້ເຮັດທຸກຫຼັງເຮືອນຫັ້ນນະພີ່ນ້ອງ ເພາະວ່າ ບັນຫາໜຶ່ງຄືນ້ຳມັນແພງແດ່ ແລ້ວກະຜູ້ເພິ່ນໄປເຮັດງານຢູ່ໄກເນາະ ໄກຈາກບ້ານຈາກເມືອງໄປ ເພິ່ນກະໄປຫາເຮັດວຽກງານ ແລ້ວກະມັນໄດ້ເງິນດີກວ່າການເຮັດໄຮ່ເຮັດນາເນາະ ເພາະວ່າຄືປີທີ່ຜ່ານມາ ລາຄາເຂົ້າມັນກໍບໍ່ຄ່ອຍແພງນະພີ່ນ້ອງ ເພິ່ນໄປຫາເຮັດງານ ເພິ່ນກໍຊິໄດ້ຫຼາຍກວ່າເນາະ ຕໍ່ປີໜຶ່ງຈັ່ງຊີ້ນະ ອັນນີ້ເຮົາກໍບໍ່ວ່າກັນເນາະ ອັນນີ້ມັນກໍແລ້ວແຕ່ຂອງໃຜຂອງມັນເນາະພີ່ນ້ອງ ເຮົາຢູ່ເຮົາກໍເຮັດ ເພາະວ່າຄັນເຮົາບໍ່ເຮັດນີ້ ຊື້ເຂົ້າບໍ່ໄຫວພີ່ນ້ອງເອີຍ ເຂົ້າແພງຫຼາຍ ອາໄສຊື້ແຕ່ຂອງກິນຂອງຢາກນີ້ກໍຍັງແທບຊິບໍ່ໄຫວແລ້ວພີ່ນ້ອງເອີຍ ກັບເງິນເຕີມນິດແຕ່ລະເດືອນນີ້ພີ່ນ້ອງເອີຍ ແຕ່ວ່າເຮົາກໍຕ້ອງສູ້ຄືເກົ່າ ແນ່ວ່າເຮົາເປັນຄີເຕີພີ່ນ້ອງ ຈັ່ງໃດເຮົາກໍຕ້ອງເຕີມນິດທຸກເດືອນ ລາຍເດືອນທຸກເດືອນພີ່ນ້ອງ ເພື່ອຊິໄປຄົວເງິນໃນອາກາດພີ່ນ້ອງ ໃຜທີ່ກຳລັງເປີດໝູດມືອາຊີບມາກໍເປັນກຳລັງໃຈໃຫ້ກັບທຸກຄົນເດີ ຜູ້ທີ່ບໍ່ທັນໄດ້ຜ່ານເຄື່ອງມືກໍຂໍໃຫ້ໄດ້ຜ່ານເຄື່ອງມືໄວໆເດີພີ່ນ້ອງເດີ ຄລິບນີ້ກໍຂອບໃຈທຸກການຮັບຊົມເດີພີ່ນ້ອງ ຝາກກົດໄລກົດແຊ ຝາກກົດຕິດຕາມແດ່ເດີ ຊ່ອງສາວນ້ອຍພີ່ນ້ອງ.